ສຳລັບທ່ານໃດທີ່ປະສົບບັນຫາເລື່ອງຄອມພິວເຕີໂນ້ດບຸກຮ້ອນຄ້າງ, ມື້ນີ້ເຮົາຂໍແນະນຳຂາຕັ້ງໂນ້ດບຸກ. ສະບາຍດີທຸກໆທ່ານ, ມື້ນີ້ຂ້າພະເຈົ້າຈະມາຣີວິວອຸປະກອນເສີມສຳລັບໂນ້ດບຸກເນາະ. ສຳລັບໂນ້ດບຸກຫຼາຍໆຄົນທີ່ມັກຕັ້ງລຽບກັບໂຕະ ຫຼື ຕັ້ງກັບຜ້າເສື່ອ ຫຼື ແພປູໂຕະອີ່ຫຍັງທີ່ມັນເຮັດໃຫ້ໂນ້ດບຸກຂອງເຮົາຊ້າ ແລະກະອືດ, ກໍເພາະວ່າມັນລະບາຍຄວາມຮ້ອນອອກບໍ່ທັນ, ມັນກໍເລີຍເຮັດໃຫ້ຊ້າ ແລະກະກະຕຸກເນາະ. ມື້ນີ້ເຮົາຂໍແນະນຳຂາຕັ້ງກ້ອງໂຕນີ້ເນາະ. ຄືຂາຕັ້ງກ້ອງໂຕນີ້ມັນພົກພາສະດວກສະບາຍ ເພາະມັນນ້ອຍໆສ່ຳນີ້ໜຶ່ງເນາະ ແລ້ວກໍມີສົບໃຫ້ໃສ່ພ້ອມເນາະ. ນີ້ເປັນສົບແບບນີ້ ເຮົາຊິໃຊ້ກໍພຽງແຕ່ໄຂສົບນີ້ອອກມາ ປຶບ ນີ້ ນີ້ ແລ້ວກໍດຶງອອກມາ ຊຶບ ນີ້ ຈະເປັນປະມານນີ້ເນາະ. ມາ ເຮົາມາເບິ່ງໃກ້ໆເນາະ ກະຈະເປັນລັກສະນະນີ້ ປະມານນີ້ເນາະ. ອັນນີ້ຄືທາງຫຼັງ ທາງທີ່ຈະເອົາວາງກັບໂຕະ ວາງແບບນີ້ເນາະ ວາງແບບນີ້. ສ່ວນວິທີໃຊ້ກໍຄືກາງໂຕນີ້ອອກມາ ຈຶບ ປຶບ ບີບໂຕນີ້ກັນ ປຶບ ນັ້ນ ໂຕນີ້ເຮົາໄດ້ແລ້ວ. ແຕ່ອັນນີ້ຄືລະດັບ ຄືຕ່ຳສຸດເນາະ. ຖ້າເຮົາຢາກໃຫ້ສູງກໍພຽງແຕ່ດຶງຂຶ້ນມາ ແລ້ວມັນຈະມີນີ້ໆ ຂາໂຕນີ້ ນີ້ໆ ມີທັງສອງດ້ານເນາະ ທັງດ້ານນີ້ ແລ້ວກໍດ້ານນີ້. ນີ້ ພຽງແຕ່ເຮົາເອົາຂາໂຕນີ້ມາເກາະຕາມນີ້ ນີ້ ລະດັບທີໜຶ່ງກໍຄື ດຽວໆ ອຶບ ນີ້ ອັນນີ້ຄືລະດັບທີໜຶ່ງ. ອັນໂຕລຽບກັບໂຕະເມື່ອກີ້ບໍ່ຂໍໄລ່ເປັນລະດັບເນາະ ບໍ່ໄລ່ເປັນລະດັບ ກໍຄືເຮົາວາງຊື່ໆເລີຍ. ໂຕນີ້ເປັນລະດັບທີໜຶ່ງ ຢາກໄດ້ລະດັບທີສອງກໍພຽງແຕ່ເອົາລັອກໂຕນີ້ຂຶ້ນມາ ປຶບ ນີ້ ມັນນີ້ຄືກັນ ເອົາຂຶ້ນມາ ປຶບ ນີ້ ໂຕນີ້ມັນຈະມີໂຕເກາະ ນີ້ໆ ລອງເບິ່ງເນາະ ກ້ອງເຫັນບໍ່ນີ້? ນີ້ ອັນນີ້ເວລາເອົາໂຕຂາໂຕນີ້ມາເກາະ ມັນກໍຊິຢູ່ແບບນີ້. ດຽວໆ ແບບນີ້ເນາະ. ເມື່ອໄດ້ແລ້ວກະພ້ອມທີ່ຈະເອົາໂນ້ດບຸກມາວາງ. ປັບ ໂອເຄ ລຽບແລ້ວ. ເອົາໂນ້ດບຸກມາບາດນີ້ ວາງໂນ້ດບຸກລົງໄປ ປັບ ລຽບຮ້ອຍ ເພີເຟັກ ສວຍງາມຕາມທ້ອງເລື່ອງ. ເອົາ ລອງເບິ່ງນີ້ ເມື່ອປະກອບແລ້ວກໍຈະເປັນປະມານນີ້ເນາະ. ດຽວຊິພາເບິ່ງ ໄປເບິ່ງລຽບໆເນາະ. ອັນນີ້ຄືຄວາມສູງໃນລະດັບທີສອງ ຈະເປັນປະມານນີ້ເນາະ. ເຮົາຍັງສາມາດປັບໄດ້ອີກ ແຕ່ວ່າຖ່າຍຄົນດຽວ ກໍເລີຍບໍ່ມີມືຈັບທີ່ຈະປັບໄດ້ເນາະ ຈະປະມານນີ້. ສຳລັບທ່ານໃດທີ່ສົນໃຈກໍສາມາດຕິດຕໍ່ຫາຂ້າພະເຈົ້າໄດ້ທີ່ເບີເທິງໜ້າຈໍນີ້ເນາະ ແລະກໍຢ່າລືມຝາກກົດໄລ ກົດແຊ ແລະກໍກົດຕິດຕາມແດ່ເດີ ເພື່ອທ່ານຈະບໍ່ພາດວິດີໂອແນະນຳດີໆຈາກຂ້າພະເຈົ້າເນາະ. ສຳລັບຄລິບນີ້ລາໄປກ່ອນ ສະບາຍດີ.